ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງ Barbie Channel ກັນອີກແລ້ວເນາະ. ກະມື້ນີ້ເຮົາຈະພາທຸກຄົນມາຕອບຄຳຖາມ Q&A ນັ້ນເອງເນາະ. ດຽວເຮົາໄປເລີ່ມຕອບຂໍ້ທຳອິດກັນເລີຍ. ນີ້ຄືຝາເຕີງນອນເນາະ, ຜົມກໍຈະມີຄວາມແບບຫຍຸ້ງເຫຍິງເລີຍເນາະ ແລ້ວກະຊຸດນອນຢູ່. ກະດຽວເຮົາໄປຕອບຂໍ້ໜຶ່ງກັນເລີຍ Let's go. ເນາະ ມີຢູ່ວ່າ ມີແຟນລະ? ອໍ ຍັງບໍ່ມີເນາະ. ຈີບໄດ້ເດີ ໂສດຈີບໄດ້. ເວົ້າຫຍອກຊື່ໆ ເຮົາຍັງນ້ອຍເນາະ. ໂອເຄ ໄປເບິ່ງຂໍ້ທີສອງກັນເລີຍ Let's go. ຂໍ້ທີສອງເນາະ ມີຢູ່ວ່າ ເຈົ້າຮຽນຢູ່ໂຮງຮຽນໃດ? ຮຽນຢູ່ໂຮງຮຽນສອນພາສາລາວຫວຽດນາມ ຮຽນຢູ່ນັ້ນເອງເນາະ. ດຽວເຮົາໄປເບິ່ງຂໍ້ທີສີ່ກັນເລີຍ. ຂໍ້ທີສາມເນາະ ມີຢູ່ວ່າ ອາຍຸຈັກປີເນາະ? ອາຍຸ 10 ປີເດີ. ຂໍ້ທີສີ່ເນາະ ດຽວເຮົາໄປເບິ່ງຂໍ້ທີສີ່ກັນເລີຍ. ຂໍ້ທີສີ່ເນາະ ຢູ່ຫ້ອງຫຍັງ? ກະຢູ່ຫ້ອງ ປ.5 ເນາະ. ໄປເບິ່ງຂໍ້ທີຫ້າກັນເລີຍ Let's go. ຂໍ້ທີຫ້າເນາະ ກະມີຢູ່ວ່າ ຢູ່ບ້ານຫຍັງເນາະ? ກະຢູ່ບ້ານໜອງບຶກເນາະ, ຢູ່ບ້ານໜອງບຶກເນາະ ຫຼືວ່າໜອງບຶກຫັ້ນແຫຼະ ແຖວໜອງພະຍາຫັ້ນແຫຼະນະ. ດຽວເຮົາໄປເບິ່ງຂໍ້ທີຫົກກັນເລີຍ Let's go. ໂອເຄເນາະ ຂໍ້ທີຫົກເນາະ ໃຊ້ໂທລະສັບແບບລຸ້ນຫຍັງຫັ້ນນະ? ໃຊ້ລຸ້ນ Samsung J2 Prime ເນາະ. ດຽວເຮົາໄປເບິ່ງຂໍ້ທີເຈັດກັນເລີຍ Let's go. ຂໍ້ທີເຈັດເນາະ ຄິດຢາກມີແຟນບໍ່? ກໍເຮົາບໍ່ຄິດຢາກມີແຟນເນາະ ເພາະວ່າຕອນນີ້ເຮົາຍັງນ້ອຍ ຍັງເປັນເດັກນ້ອຍ ເຮົາຍັງຮຽນເນາະ ແລ້ວກະໃຫ້ເຮົາໃຫຍ່ຂຶ້ນໄປກ່ອນອີກ ໃຫ້ໃຫຍ່ອີກກ່ອນເນາະ ເຮົາຈຶ່ງມີແຟນໄດ້ເອງ. ດຽວເຮົາໄປເບິ່ງຂໍ້ທີແປດກັນເລີຍ. ໂອເຄທຸກຄົນ ເຮົາລືມບອກເນາະ ຫຼືວ່າເຮົາບອກໄປແລ້ວເນາະ ຄືຕອບຄຳຖາມແຕ່ລະຂໍ້ເນາະ ເຮົາຈະຈື່ໃນສະໝອງເອົາເນາະ ແລ້ວກະຄ່ອຍໆມາຕັດຕໍ່ກັນ ເພາະວ່າໂທລະສັບເຮົາເນາະ ເວລາເຮົາອ່ານຄຳຖາມໜຶ່ງ ນ້ອງເຮົາມັກເອົາໄປຫຼິ້ນເນາະ ກະໃຫ້ມັນເອົາໄປຫຼິ້ນຊະເນາະ ແລ້ວກະອັນ ຊິບອກຫຍັງວະ ດຽວໄປຄິດກ່ອນເນາະ. ໂອເຄ ທຸກຄົນຈື່ແລ້ວເນາະ. ອັນນີ້ເຮົາໃຊ້ກ້ອງຖ່າຍເນາະ ຄືກ້ອງກະກ້ອງນັ້ນແຫຼະ. ເຮົາຈື່ໃນແອັບ TikTok ເອົາເນາະ ເພາະວ່າຕອບຄຳຖາມແມ່ນຮັບ Q&A ຢູ່ TikTok ເນາະ. ອັນນີ້ຈະເປັນ EP 1 ເດີ. ດຽວເຮົາໄປເບິ່ງຂໍ້ທີແປດກັນເລີຍ ບໍ່ວ່າຫຍັງ. ຂໍ້ທີແປດເນາະ ແຟນຊື່ຫຍັງເນາະ? ບໍ່ມີແຟນເນາະ ເລີຍບໍ່ມີຊື່ເນາະ. ໄປເບິ່ງຂໍ້ທີເກົ້າກັນເລີຍ. ຂໍ້ທີເກົ້າເນາະ ມີໝູ່ຈັກຄົນ? ກະນັບບໍ່ຖ້ວນເນາະ. ດີ ຂະໜາດອັນບໍ່ໄດ້ຮຽນຫ້ອງດຽວກັນ ກະຍັງເປັນໝູ່ກັນໄດ້ເນາະ. ຄືເຮົາຈະບອກທຸກຄົນເນາະ ໂຮງຮຽນເຮົາຈະຂຶ້ນແບບມັນບໍ່ໄດ້ຂຶ້ນອັນນັ້ນເລີຍຫັ້ນນະ. ສົມມຸດເນາະ ປ.3 ຂຶ້ນ ປ.4 ເນາະ ເຮົາຢູ່ຫ້ອງ ປ.3 ເນາະ ແຕ່ເຮົາຂຶ້ນ ປ.4 ປົກກະຕິ ບາງໂຮງຮຽນກໍຕ້ອງຂຶ້ນຕາມແບບຊັ້ນ ປ.3 ຂຶ້ນ ປ.4 ເນາະ ປ.3 ງ ຂຶ້ນ ປ.4 ງ ເລີຍ. ແຕ່ໂຮງຮຽນເຮົາເນາະ ບາງຄົນ ປ.3 ງ ຂຶ້ນ ປ.4 ແລ້ວໄດ້ໄປຢູ່ ປ.4 ຂ ນັ້ນອີກເນາະ ແລ້ວແຕ່ດວງຊະຕາຂອງແຕ່ລະຄົນເນາະ ເຂົ້າໃຈບໍ່? ດຽວໄປເບິ່ງຂໍ້ທີ 10 ກັນເລີຍ. ຂໍ້ທີ 10 ເນາະ ບ້ານລວຍບໍ່? ບໍ່ ບໍ່ລວຍເນາະ. ໄປເບິ່ງຂໍ້ທີ 11 ກັນເລີຍ. ຂໍ້ທີ 11 ເນາະ TikTok ໝູ່ໃຫ້ເບິ່ງແດ່. ດຽວເຮົາຈະເຮັດເປັນຄລິບແຍກເລີຍເນາະ. ໂອເຄ ຄລິບນີ້ກໍຕ້ອງຂໍລາໄປກ່ອນ. ກົດໄລ ກົດແຊ ໂອ້ຍ ລີ້ນພັນກັນ ຂໍໂທດເນາະ. ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ໄດ້ເດີ. ບາຍ.